ຕະໜ້າບໍ່? ໄດ້ບໍ່ເລີມາກິນນະ? ໄດ້ບໍ່ເລີ? ຕະໄຮບໍ່? ເຮັດໄຮບໍ່? ເຮັດບໍ່? ເຈນາເດີນ. ນີ້ເປັນເຮືອນຜູ້ໄທ ເຮືອນຊົງເດີມນະທຸກຄົນນະ. ເຮົາສັງເກດເບິ່ງເນາະ ເປັນສອງຫຼັງທຸກຄົນ. ໂອ້ ຖືວ່າເຮືອນເກົ່າແກ່ຂະໜາດເລີຍ ເຮືອນຫຼັງນີ້. ອັນນະ ອ້ອມໂດຍແປ້ນນະທຸກຄົນນະ. ເຮັດເພີນີ້ ເຮັດໂມ້ຍ ສານໂມ້ຍນຳເຂົາ. ສານໂມ້ຍເນາະ. ສານມື້ນີ້ເລີຍບໍ່ນີ້ນະ? ຫາກສານໂຕນີ້ນະ ຫາກສານໂຕນີ້ໂລດ. ຊື້ເນາະເລີຍເຈົ້ານະ. ຮະ? ໄໝ ນີ້ນະທຸກຄົນ ສາວໄໝກຳລັງໜຶ້ງເຂົ້າຢູ່. ແປ້ງຫອມພີ່ນ້ອງເອີຍ ຄັນຫອມບໍ່ຫອມກໍມາລອງເອງເນາະ. ສາວແປ້ງຫອມບ້ານປາກກະຊະເນາະ ບ້ານປາກກະຊະ. ກາບທັກທາຍສະບາຍດີ ແລະກໍສະຫວັດດີ FC ທາງຝັ່ງລາວ ແລະກໍຝັ່ງໄທນະ. ຄລິບວິດີໂອນີ້ ບ່າວດົງກໍເດີນທາງໄປທີ່ບ້ານປາກກະຊະນະທຸກຄົນນະ. ເຊິ່ງເປັນໝູ່ບ້ານນີ້ກໍເປັນໝູ່ບ້ານທີ່ຢູ່ໃນເມືອງ ອັນນາ ໄຊບົວທອງ ແຂວງຄຳມ່ວນນະທຸກຄົນນະ. ກະເຮົາມາເນາະ ເຮົາຈະສັງເກດເຫັນທາງຢາງທຸກຄົນ. ໝູ່ບ້ານນີ້ເປັນໝູ່ບ້ານທີ່ວ່າພັດທະນາໄວນະທຸກຄົນນະ. ເປັນໝູ່ບ້ານຊົນນະບົດທີ່ວ່າພັດທະນາ ມີທາງຢາງ ມີທາງລາດຢາງໃນບໍລິເວນໝູ່ບ້ານລຽບຮ້ອຍນະທຸກຄົນ. ຖືວ່າໝູ່ບ້ານນີ້ຫ່າງຈາກ ອັນນາ ເມືອງໄຊບົວທອງປະມານ ອັນນາ 40 ກິໂລໄດ້ນະທຸກຄົນນະ. ແຕ່ວ່າໝູ່ບ້ານນີ້ແມ່ນໄດ້ທາງຢາງ ແຕ່ວ່າຂານີ້ໄປຫາເມືອງໄຊບົວທອງ ຈະມີໄດ້ທາງຢາງນະທຸກຄົນນະ ເປັນທາງແດງເຂົ້າໄປນະ. ເຂົ້າມາເນາະ ເຮົາຈະເຫັນນະ ຊາວບ້ານມາແຕ່ໄຮ່ມາແຕ່ນາທຸກຄົນເອີຍ. ໂອ້ ຊາວບ້ານເຂົາມາແຕ່ໄຮ່ແຕ່ນາທຸກຄົນ. ບັນຍາກາດຍາມແລງໆ ໝູ່ບ້ານນີ້. ດຽວມື້ນີ້ເຮົາຈະໄປເກັບເອົາບັນຍາກາດຍາມແລງໆ ທີ່ບ້ານປາກກະຊະມາໃຫ້ທຸກຄົນໄດ້ເບິ່ງ ເປັນໝູ່ບ້ານຊົນເຜົ່າຜູ້ໄທນະ. ມາແຕ່ນາບໍ່? ໄດ້ບໍ່ເລີມາກິນນະ? ໄດ້ບໍ່ເລີ? ຕະໄຮບໍ່? ເຮັດໄຮບໍ່? ເຮັດບໍ່? ເຈນາເດີນ. ເນາະ ອັນນີ້ບ້ານເພິ່ນ ບ້ານປາກກະຊະ. ອໍ ຈັກຫຼັງຄາເຮືອນບ້ານເຮົາ? 100 ປາຍເນາະ. ໂອ້ ໄດ້ທາງຢາງລຽບຮ້ອຍເນາະ ບ້ານນີ້ເນາະ. ສຸດເລີຍແມ່ນບໍ່? ປະມານ 100 ປາຍຫຼັງຄາເຮືອນນະທຸກຄົນນະ ໝູ່ບ້ານນີ້. ອັນນີ້ກໍໜ້າຈະເປັນວັດ ເປັນໝູ່ບ້ານຊົນເຜົ່າຜູ້ໄທນະທຸກຄົນ. ເປັນວັດນະ ເຂົາຫັງກະເຮັດແລ້ວ ກຳແພງເລີຍກໍໄດ້ນະ. ເຮົາມາບ້ານນີ້ຈະສັງເກດເຫັນອັນນະ ເຮືອນ ອັນນະ ຝານະທຸກຄົນນະ ແອ້ມໂດຍຝານະ. ເຮັດໃໝ່ໆເລີຍຫຼັງນີ້ນະ. ຍາມນີ້ເຂົາໄປໄຮ່ໄປນາໝົດແລ້ວທຸກຄົນເອີຍ. ມັນກໍເລີຍງຽບແດ່ນະ. ປາຕິ ຜູ້ສາວເຕັມຢູ່ນີ້ໝົດ. ຈະປົບອ້າຍເພີມານີ້ ໂອ້ຍ ເພີບັດປົບແນວນັ້ນ. ໂຕມາດິນບານນຳກະ ໂອ້ຍ ອັນນີ້ລະມາເລາະດິນບ້ານຊຸມເຈົ້າກໍເປັນແນວນີ້ເນາະ ບ້ານນີ້ເນາະ. ໂອ້ ຜູ້ສາວບ້ານນີ້ມັນເປັນແນວນີ້ ໂອ້ຍ ລູກສາວເຈົ້າພ້ອມບໍ່ແມ່ເຖົ້າ? ລູກສາວບໍ່ເລີບັດໄປແລະ ລູກສາວຂ້ອຍພ້ອມ. ເຮັດເພີນີ້ນະ ເກືອບເປັດນ້ອຍ ເກືອບເປັດນ້ອຍ. ໂຕເນາະ ໄດ້ເປັດນ້ອຍເນາະ ແລ່ນໄປຈຸດໆ ກໍເປັນອັນນັ້ນ ອາຍເພີເນາະ. ຈັບດຽວວ່າມີເຄີຍເຫັນຄົນ ຄົນຄືດຽວກໍອາຍ ໂອ້ຍ ມັນມີກິນດອກກອງ. ຮະ? ໄປທາງເດີ ມາເລາະບ້ານເຮົານີ້ແຫຼະ ເລາະຊົມບັນຍາກາດ. ດຳໄຮ່ດຳນາແລ້ວບໍ່ແຖວນີ້? ຫານ້ຳຈະເຮີງໂຫກິນກໍໄມ່ໄດ້ ເນາະ ໄດ້ຕັກນ້ຳມາກິນ ເສື້ອກະຟູແກ່ໄປ ເລັງຕາມເດີນນະ ເນາະ. ໂອ້ ເນາະ ກໍໄມ່ໄດ້ຫານ້ຳ. ຄືຊິເລີກກະແກ່ນ ຄືຊິເລີກກະລຳບາກຄືດຽວເນາະ ເຮັດນາປີນີ້ ແຫ້ງແລ້ງເພິ່ນ. ໂອ້ຍ ຍັງໄມ່ດຳໄດ້ບາດນີ້ ຍັງໄມ່ໄດ້ ຍັງໄມ່ໄດ້ດຳຈັກຄົນເນາະ. ຍັງໄມ່ດຳ. ຢູ່ແຕ່ພຸ້ນຈະດຳຢູ່ ໄດ້ຜູ້ລະເຮີສອງເຮີ. ໄດ້ຢູ່ ພໍໄດ້ຢູ່ ຜູ້ລະເຮີໃນວ່ານັ້ນແຫຼະ. ຢູ່ຊິເລີຍສະຫຼຸບນະ ຢູ່ໃສ ພຸ້ນ ຢູ່ຈຸດຊຸມເມືອງວັງ. ຂອບໃຈເດີ. ໂອ້ ທຸກຄົນກຳລັງອັນນ່າ ເອົາມາເຮົາເຄາະເຮົາແລງເດ້ ຫຼືວ່າລ້ຽງຕາມກາງບ້ານນະທຸກຄົນນະ. ງົວເຖິກກັບງົວແມ່ໂຕນີ້ນະ. ນີ້ ມັນຢາກກິນແລ້ວ ຕຸ້ຍລຸຍຢູ່ເດ້ ງົວແຖວນີ້ທຸກຄົນ. ມັນຕຸ້ຍຄັກເພິ່ງເດ້. ໝູ່ບ້ານນີ້ງຽບສະຫງົບທຸກຄົນ. ບັນຍາກາດຍາມແລງກະຖືວ່າບັນຍາກາດດີນະ ຢ່າເວົ້າວ່ານະທຸກຄົນ. ເຮືອນຊານລານແປນປະສົມປະສານນະ. ເຜົ່າຜູ້ໄທເຮົາໄປຊິເລີກະທັກທາຍດຽວສະບາຍທຸກຄົນເອີຍ. ເວົ້າພາສາຜູ້ໄທສະຫຼຽວເລີຍນີ້. ເດັກໆເຂົາກຳລັງອັນນ່າ ດິນ ອັນນ່າ ຈັກດິນໄປເລີຍນະທຸກຄົນນະ ດິນກິດຈະກຳຢູ່. ໂອ້ ກຳລັງເຮັດໄປເລີຍນັ້ນ. ເຈີດເກີບບໍ່? ຮະ ຮະ ເຂົາ ບໍ່ ເຂົາເອີ້ນມາໄປເລີຍນີ້ນະ. ຮະ ບໍ່ ບ້ານສູເອີ້ນ ບ້ານໂຕເອີ້ນມາໄປເລີຍນີ້ນະ. ເຈີດເກີບບໍ່? ຮະ ຮະ ມາປິງປອງ ມາຕິງປອງ. ອໍ ດິນເອົາໄປເລີຍ ດິນຊື່ໆບໍ່ ດິນເອົາໄປເລີຍ ດິນຊື່ໆ. ເປັນກິດຈະກຳເດັກໆໃນໄວເດັກທຸກຄົນເອີຍ. ຜູ້ເລີເຄີຍເຫັນເຄີຍດິນແດ່ນະ ໃນອະດີດບ່າວດົງກໍເຄີຍດິນຢູ່ນະທຸກຄົນນະ ຕອນຍັງນ້ອຍໆນະ ກໍດິນເດ້. ນີ້ ຄົນເຮົາຈະຄ່ອຍເຫັນພູເຂົາຢູ່ພຸ້ນນະ ເປັນພູເຂົາ. ໝູ່ບ້ານນີ້ແມ່ນເປັນໝູ່ບ້ານປ່າກະສະ ຢູ່ທີ່ເມືອງໄຊບົວທອງ ແຂວງຄຳມ່ວນນະທຸກຄົນນະ. ເປັນໝູ່ບ້ານຊົນເຜົ່າຜູ້ໄທ ທີ່ວ່າຍັງໃຊ້ຊີວິດ ວິຖີຊີວິດແບບລຽບງ່າຍນະທຸກຄົນ. ອັນນີ້ເປັນເລົ້າເຂົ້າເຂົານີ້ນະ ນີ້ ເລົ້າເຂົ້າເຂົານີ້ລັອກໂດຍອັນນ່າ ກະແຈລຽບຮ້ອຍນະທຸກຄົນ. ນີ້ ມາຕາມໝູ່ບ້ານນີ້ນະ ກະຈະມີເຫັນຜູ້ຄົນປານເລີນະທຸກຄົນ. ຜູ້ຄົນນີ້ຢ່າໄປທາງອື່ນໝົດແຫຼະ ຢ່າໄປຢູ່ທາງອື່ນ ເພາະວ່າໄປໄຮ່ໄປນາເນາະ. ນີ້ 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 ບັນຍາກາດນະທຸກຄົນນະ ເຮືອນຊານ ອັນນີ້ເປັນຊານນະທຸກຄົນນະ. ແລ້ວຜູ້ສາວນີ້ນະໄປຊິເລີລະ? ຜູ້ສາວຢູ່ເຮືອນນີ້ແລ້ວ. ໂອ້ ເຮົາໂຊມເລີຍບໍ່? ລົງມາແລ້ວຍັງ. ໂອ້ຍ ເຮົາໂຊມເລີຍເນາະ ເປັນເທົ່ານີ້ເນາະ ຈຸມາຍມາດິນນຳນະ. ໂອ້ຍ ນະ ເຂົາໃຊ້ອັນນ່າ ອຸນ້ຳເຢັນນະທຸກຄົນ. ໝູ່ບ້ານນີ້ຍັງໃຊ້ອຸນ້ຳເຢັນຢູ່. ອັນນີ້ເປັນຊານນະ ບ່ອນລ້າງຖ້ວຍລ້າງໂບ່ງນະ. ນັ່ງດິນເນາະ ນອນດິນເນາະ ແອ່ນດຽວ. ໄຮ່ນາກໍບໍ່ໄດ້ດຳເນາະ. ໂອ້ຍ ເອົາມາແຕ່ໃສ ຫ້າວມາເລີຍ. ຝົນກໍມີຕົກເນາະ ໄປທາງເລີກໍໄດ້. ແຫ້ງແລ້ງປີນີ້. ມາແຕ່ໄກແທ້ບໍ່? ຊຸມໆ ວັງໆ ໄກເຕີບ. ສາວລົງມາດິນຕະແມ່ຜູ້ສາວ ລົງມານີ້. ໂອ້ ອາຍໄປເລີຍ ກອງກໍອາຍ. ໂອ້ຍ ນະ ທຸກຄົນ ອັນນີ້ເປັນຟືນ ເຂົາໃຊ້ດັງຍາມອັນນ່າຝົນນະ. ຍາມຝົນນີ້ ອັນນ່າ ໄປຫາມັນ ອັນນັ້ນເດ້ ໄປຫາມັນໄກ ມັນຍາກ ຫາມາແຕ່ໄຮ່ຍາມນີ້ ແລ້ວກໍມາກອງໄວ້ ລ້ຽນໄວ້ຕາມທີ່ລອກທີ່ລາງ ທຸກຄົນເອີຍ. ແລ້ວພໍໄດ້ດັງທຸກຄົນ ຍາມຝົນເນາະ ເຮົາກໍໄມ່ໄດ້ໄປຫາໄກ ເອົາກໍຄືນີ້ນະທຸກຄົນ. ນີ້ເປັນເຮືອນຜູ້ໄທ ເຮືອນຊົງເດີມນະທຸກຄົນນະ. ເຮົາສັງເກດເບິ່ງເນາະ ເປັນສອງຫຼັງທຸກຄົນ. ໂອ້ ຖືວ່າເຮືອນເກົ່າແກ່ຂະໜາດເລີຍ ເຮືອນຫຼັງນີ້. ອັນນ່າ ອ້ອມໂດຍແປ້ນນະທຸກຄົນນະ. ຫຼັງນີ້ຫຼັງນອນ ຫຼັງນີ້ຫຼັງດິນຢູ່ເຢັນນະ. ກະຍັງມີໃຫ້ເຫັນຢູ່ ເຮືອນເກົ່າແກ່ ເຮືອນຜູ້ໄທນະ. ສະບາຍດີຜູ້ສາວ. ໂອ້ ນີ້ ກະຍັງໄດ້ຄົນຢູ່ຢູ່ໄດ໋ທຸກຄົນເດ້. ນີ້ ກະຍັງໄດ້ຄົນຢູ່ຢູ່ໄດ໋ ເຮືອນຫຼັງນີ້ນະທຸກຄົນນະ. ມີຄົນຢູ່ຢູ່ ແບບອັນນ່າ ຕັ້ງນີ້ຕັ້ງແຕ່ຫຼາຍໆປີແລ້ວ ແຕ່ວ່າເບິ່ງ ສັງເກດເບິ່ງເສົານີ້ ໜ້າຈະເປັນເສົາເລີຍແດ່ ແລ້ວກະເສົາອັນນ່າ ໃຊ້ຂວານທະແດ່ນະທຸກຄົນນະ. ຂີ່ມາເຮືອນບໍ່? ຍັງຂີ່ຢູ່ເນາະ. ນີ້ ຄວາຍມາແລງ ຈູງມາແລງເນາະ ມາແລງ ແລະທັງຫຼັກພ້ອມນະ. ເອົາເຄາະເອົາແລງເນາະ ຍາມຄ່ຳເນາະ. ໂອ້ ມັນຢ້ານຄົນເດ້ທຸກຄົນເອີຍ. ເຈົ້າກໍຂີ່ລົດຖີບ ເປັນບໍ່ລະ ຂີ່ເບິ່ງດູລະ ເປັນບໍ່? ມັນຢ້ານເດ້ ເພາະວ່າມັນໄມ່ເຄີຍເຫັນເດ້. ຄົນມັນເຄີຍເຫັນມັນກໍມີຢ້ານນະທຸກຄົນນະ. ຄວາຍລາວປະມານສາມໂຕນະທຸກຄົນ ລາວເອົາມາແຕ່ລ້ຽງນະທຸກຄົນ ລາວເອົາໄປລ້ຽງນະທຸກຄົນນະ. ເຮັດເພີ້ນນີ້ ຮັດໂມ້ຍ ສານໂມ້ຍນຳເຂົາ. ສານໂມ້ຍເນາະ. ສານມື້ນີ້ເລີຍບໍ່ນີ້ນະ? ຫາກສານໂຕນີ້ນະ. ຫາກສານໂຕນີ້ໂລດ. ຫາໄມ້ມາຕະໜ້າແລ້ວກໍສານໂລດແຫຼະເນາະ. ໄມ້ບົງບໍ່ສານນີ້? ເລົາໄມ້ເສົານີ້. ເລົາເສົານີ້ເນາະ. ແຕດແຫ້ວໆນະອາຈານ. ໄມ້ເພິ່ນເລີຍສານນີ້ນະ? ໄມ້ໄຜ່ນັ້ນ ໄມ້ໄຜ່ປ່າເລີຍ. ໄມ້ໄຜ່ປ່າເນາະ. ມັນໄມ້ ໄມ້ໄຜ່ປ່ານະ. ໄມ້ໄຜ່ປ່ານີ້ມັນເນາະ. ມອດກໍກິນ. ມອດກໍມີກິນເນາະ. ນານຫາດອີກ. ໄມ້ໄຜ່ບ້ານນີ້ມອດກິນ. ສານມື້ໜຶ່ງແລ້ວເນາະ. ແລ້ວ ມື້ໜຶ່ງແລ້ວ. ຍັງແຕ່ສານເຮັດຮອບ ເຮັດທາງນອກອີກເນາະ ສອງຊັ້ນແມ່ນບໍ່? ສານນີ້ເນາະ ສອງສາມພຸ້ນແຫຼະ. ສອງສາມຊັ້ນເນາະ. ໃສ່ຕົວນີ້ອີກ. ໃສ່ຕົວນັ້ນອີກ. ໝົດມື້ ໝົດມື້ເນາະ ບໍ່ໄດ້ໄປຊິເລີດເລີຍເນາະ. ອ້າວ ຂອບໃຈຫຼາຍໆ. ຢູ່ໃສລູກນະ? ຢູ່ຈຸດສຸດ ມາແຕ່ຊິເລີດນີ້ ມາແຕ່ໄຮ່. ປາດໂທ້ ພາຍກໍຍັງພຸ້ນເລີນີ້. ມີໂທ້ ຕຸກນ້ຳ ຕຸກນ້ຳທັງໝົດ. ຈັກປີແລ້ວແມ່ເຖົ້າ? ມີຈັກເລີຍ ມີຈັກເລີຍ. ຍັງແຂງແຮງຢູ່ເນາະ ຍັງໄປໄຮ່ໄປນາໄດ້ຢູ່. ອັນນີ້ຫຼານບໍ່ນີ້? ໄປກັບລູກກັບຫຼານນະ ຍ່າງໄກເຕີບບໍ່? ໄກພຸ້ນ. ທົ່ງນາພຸ້ນບໍ່? ຟາກພຸ້ນນີ້ ຟາກທົ່ງນາພຸ້ນ ເຄືອຜາພຸ້ນ. ກໍກາຍຜາໄປພຸ້ນ. ປາດໂທ້ ແມ່ນຄືສ່ຳນີ້ຄືລົງເຊພຸ້ນ. ເຈົ້າກໍດຸຍ່າງເນາະ ເຈົ້າກໍເນາະ ຄືມີຂີ່ລົດໄປ. ຂີ່ລົດໄປບໍ່ເປັນ. ຄືລູກຫຼານໄປສົ່ງ. ໂອ້ຍ ລູກຫຼານໄປດຳນາໝົດແລ້ວ. ເຂົາດຳນາເລີຍ. ປາໂກຍພຸ້ນ ປາໂກຍພຸ້ນ. ປະມານລາວຈັກປີນີ້ນະພໍ່ເຖົ້າ? ປະມານນັ້ນນີ້ ເບິ່ງນີ້ນະ. ເຖົ້າຄັກເລີຍເນາະ. ປະມານຈັກປີນັ້ນນະ? ຈັກປີນະ? ຂ້ອຍວ່າ ມີແມ່ເຖົ້ານະ ຊ່ຳດຽວບໍ່ ເຈົ້າທອງ? ນີ້ແຫຼະ ຫຼືນ ຫຼືນເນາະ. ຂ້ອຍເກີດປີ 1954 ເດືອນ 4 54. ມັນຫຼືນ 2-3 ປີພຸ້ນແຫຼະນີ້. ຂ້ອຍມັນ 72 ແລ້ວບໍ່? 72 ໄດ້ເບິ່ງເນາະຊັ້ນ. ໂອ້ ປະມານນັ້ນແຫຼະ. 54 54 ຂ້ອຍ 54. ພໍດີເກີດເດືອນ 4 ກໍແມ່ເວົ້າ ເກີດເດືອນ 4 ກໍອອກກຳແລ້ວກໍແຕະເສິກ ປີຕາຕານເລີຍ. ປີນັ້ນນະເນາະ. 54 ກັບ 95 ນະເນາະ 94 95 ປະມານນັ້ນນະເນາະ. ພໍດີຕິດເສິກພ້ອມ. ຫຼາຍເຕີບແລ້ວ ລືມຂ່າວແລ້ວ. ຈະລືມຂ່າວເນາະ. ໄປບໍ່ຈຳເປັນແລ້ວນີ້. ເຈັບເສັ້ນເຈັບເອັນ. ໃສ່ຂີ່ລົດຖີບນັ້ນນະໄປ. ຂີ່ຖີບແລ້ວອອກກຳລັງກາຍໄປນຳເນາະ. ເອົາ ຂອບໃຈຫຼາຍໆ. ໂຊກດີ. ເປັນໝູ່ບ້ານປ່າກະສະນະທຸກຄົນນະ ເປັນໝູ່ບ້ານຊົນເຜົ່າຜູ້ໄທທີ່ວ່າມີອັນນະ ທາງລາດຢາງຂ້າງໃນນະ ນີ້ ແຕ່ວ່າຕາມຊອຍຍັງບໍ່ທັນໄດ້ນະ ມັນກໍໄດ້ແຕ່ແຖວທາງຫຼັກ ທາງທ່ຽວໄປຫາບ້ານຕໍ່ບ້ານນະ. ກະເຮົາມານະຈະເຫັນເຮືອນຜູ້ຄົນຈະເປັນປະສົມປະສານນະທຸກຄົນ ທັງຝາໄມ້ເຮ ແລ້ວກະທັງອັນນະ ຝາແປ້ນນະ ສ່ວນຫຼາຍເນາະທຸກຄົນເອີຍ. ນີ້ ສະບາຍດີ ເຮັດເຜີນີ້ ຮະ ເປັດນ້ອຍເຈົ້າຫຼາຍບໍ່? ຮະ ມີຫຼາຍ. ຊື້ແນວເລີຍເຈົ້ານະ ຮະ ໄໝ ໄໝ. ຈັກປີລະ? 17 ເອົາໄປເລີຍເກີເປັດນະ ໂຫຫານ ເລີຍບໍ່ຄອຍແທ້. ອັນນັ້ນກໍແມ່ນບໍ່ເຮືອນເຈົ້ານະ? ມີແມ່ນ ເຮືອນພີ່ນ້ອງບໍ່? ບໍ່? ແມ່ຮ້ອງຮຽນບໍ່? ຈົບແລ້ວ ຈົບແລ້ວ. ຈົບ ມ.7 ປີນີ້ 4 ມ.4. ອໍ ໄມ່ຮຽນຕໍ່ບໍ່? ໄປເຮັດວຽກບໍ່? ໄມ່ໄປ. ອໍ ດຽວບໍ່ໄປ. ໝູ່ຫຼາຍບໍ່ຢູ່ແຖວບ້ານນີ້? ອັນນີ້ ເຂົ້າໄປເຊື່ອໝົດຢູ່ເຮືອນ. ສາວເພິ່ນວ່າ ສາວໃໝ່ ແມ່ຈະໄປວຽກບໍ່? ໄປຢູ່ ຈະໄປຢູ່ບໍ່? ຈະໄປຊິເລີນີ້ນະ ຍ່າງໄປຢູ່ຕະຫຼອດ. ອາຍເນາະ ອາຍກ້ອງ ອາຍກ້ອງ. ໂອ້ຍ ອາຍໄປເລີຍ. ພູດຫຼາຍຄົນຢູ່ບໍ່? ຊິເລີ. ໂອ້ຍ ເຫັນເພິ່ນເດັກນ້ອຍເຂົາ ເຂົາຈະເບິ່ງຜູ້ສາວນີ້ ເບິ່ງຜູ້ສາວບ້ານປາກກະສະນີ້ ແມ່ນບໍ່? ບ້ານປາກກະສະເດ້ບັດນີ້ນະ. ອໍ ສະບາຍດີແມ່ເຖົ້າ. ເກືອບເປັດ ໄປຊິເລີນັ້ນນະ. ເຮັດເລີຢູ່ນີ້. ໄປຫາເພິ່ນເລີນັ້ນນະ. ຫາຜັກອີ່ຕູ່ ຜັກອີ່ຕູ່. ແກງເຊີເພິ່ນເລີ ແກງເຊີປາ. ໂອ້ ຊື້ປາເຂົາມາຂາຍເດ້. ຊື້ປາດຸກບໍ່? ປາຂາວ ປາຂາວ. ຢ່າໝົກ. ເຂົາໄປຫາຕຶກບໍ່? ເຂົາເອົາມາຂາຍນະ ມາແຕ່ເມືອງພຸ້ນ. ແຖວເຮົາໄປຫາມີໄດ້ບໍ່? ໄດ້ຊິເນາະ ໄດ້ແຕ່ເຊ. ຢູ່ໄກເນາະ ເຊກະເນາະ. ຢູ່ພຸ້ນບໍ່? ທົ່ງຕຽງພຸ້ນບໍ່ ເຊ? ພຸ້ນ ເຊນ້ຳກະປໍ ໄຫຼມາຕາມກະປໍ. ເຊນ້ຳກະປໍ ໄຫຼມານີ້ເນາະ ແກ່ງແຟະນີ້. ແກ່ງແຟະນີ້. ຄືໜຶ່ງເນາະ ຄືຢູ່. ໄປນີ້ຊື້ໄປເລີຍແມ່ນບໍ່? ຮອດໂລດ 3 ຫຼັກ 4 ຫຼັກປານນີ້ແຫຼະ. ມາແຕ່ຊິເລີນີ້ ມາແຕ່ຈຸດຊຸມ. ຈຸດຊຸມເມືອງວັງ. ເຄີຍໄປຢູ່ຕິ? ເຄີຍໄປຢູ່ ໄປຮອດວິລະພຸ້ນແຫຼະ. ເຮືອນລູກຊາຍຢູ່ວິລະ. ເຮືອນລູກຊາຍຢູ່ພຸ້ນ. ເອົາ ຂອບໃຈເດີ. ມາຫາເລາະເບິ່ງບ້ານເຮົານີ້ແຫຼະ ບັນຍາກາດບ້ານເຮົາ. ໄປນະແມ່ ໄປເຝົ້າແມ່ເຖົ້ານະ. ໄປນະແມ່ ໄປດັງໄຟຢູ່ແມ່ເຖົ້ານະ ໄປນະແມ່. ສາວໃໝ່ກຳລັງໜຶ້ງເຂົ້າ ຢາກກອດກົກເສົານະ. ພໍ່ແມ່ເຈົ້າໄປຊິເດີ? ໄປນາ ຫຼານບໍ່ນີ້ນະ? ຫຼານນະ. ຂໍຖ່າຍໜ່ອຍເດີ. ເຕີບແລ້ວເນາະ. ຈັກ 17 ບໍ່ເຈົ້ານະ? 6 7 16 17 ອາຍເພິ່ນເລີ. ຜູ້ສາວຢູ່ບ້ານຫຼາຍ ງາມໆໜຶ່ງ. ເອົ້າ ຢູ່ກະ ບາງທີເຂົາມີໃຫ້ຖ່າຍເດ້. ໂອ້ ອາຍເຕີບແລ້ວເນາະ. ເຈົ້າເຄີຍຟ້ອນບໍ່? ເອົາເສື້ອດຳໂມນະ ເຈົ້າຊື້ມາແຕ່ຊິເລີຊະ? ເສື້ອຜູ້ໄທນະ? ເສື້ອແມ່. ທາງແມ່. ຢ່າວ່າເຈົ້າຊື້ເອົາມາຟ້ອນ ມີແມ່ນບໍ່? ເຈົ້າໄມ່ເຄີຍຟ້ອນ. ເຈົ້າໄປຮຽນຢູ່ຊິເລີ? ໄປຢູ່ບ້ານປາໂກຍ. ບ້ານປາໂກຍນີ້. ອໍ ຢູ່ບ້ານປາໂກຍນີ້ຈົບແຕ່ ມ.4 ບໍ່? ມ.7 ມ.7. ຮຽນຕໍ່. ເຈົ້າຄືມີຮຽນຕໍ່? ຮະ? ເຂົາບໍ່ຮຽນ. ເພິ່ນມີຮຽນ. ນີ້ແມ່ນເຈົ້າມີຮຽນ. ຈັກອາຍໄປເລີຍເດ້ນີ້ນະ. ເບິ່ງແດ່ທຸກຄົນ ຜູ້ສາວບ້ານນີ້ອາຍເດີ. ລົງນັ້ນແຫຼະ. ຫື? ອາຍແລ້ວລົງໄປ. ເອົ້າ ຄັນມີອາຍກະເຮົາດີໆ. ເບິ່ງແມ່ທຸກຄົນ ສາວອິນ ສາວອັນນະ ສາວໃໝ່ ກອດກົກເສົາ ດັງຊະແມ່ ໄຟມື້ເຊົ້ານະ ມັນມອດແລ້ວນະ. ລາວກຳລັງໜຶ້ງເຂົ້າຢູ່ນະທຸກຄົນ ນີ້ ນີ້ ສຸກແລ້ວມານີ້ນະ. ຍັງ ບໍ່ ໄດ້ອາຍບໍ່ເຈົ້າກະ? ໄດ້ ອາຍຈະໄປຊິເດີ? ໄປໄທ. ໄປໄທ ເຈົ້າກໍຈະໄປໄທບໍ່? ມີໄປ? ຢູ່ດຳນານຳອີ່ໂພະ ມີ ລູກສາວຫຼ້າບໍ່? ມີໄດ້ນ້ອງອີກ? ໄມ່ໄດ້ ໄມ່ໄດ້. ແຕ່ເຮີດນີ້ຕໍ່ເຈົ້າກັບອ້າຍບໍ່? ອ້າຍຈັກຄົນ? ເອື້ອຍພ້ອມ ເອື້ອຍເອົາຜົວແລ້ວ ເອື້ອຍເອົາຜົວແລ້ວ. ອ້າຍເຈົ້າຈັກຄົນ? ຜູ້ໜຶ່ງ ຜູ້ໜຶ່ງ ເອື້ອຍຜູ້ໜຶ່ງບໍ? ເອົາຜົວບ້ານເລີເອື້ອຍເຈົ້າ? ຮະ? ຜົວນາກະຈັນ. ຮະ? ຜົວນາກະຈັນ ນາກະຈັນ ຢູ່ພຸ້ນເນາະ. ເຈົ້າກໍລົມບ້ານທາງພຸ້ນບໍ່? ໄມ່ໄດ້ ໄມ່ໄດ້ ຈະໄດ້ບໍ່? ເຄີຍໄປບໍ່? ຮະ? ໄປບ້ານເອື້ອຍນະ? ເຄີຍ. ໂຕ ເບິ່ງແມ່ທຸກຄົນ ສາວໃໝ່ນະ ຄວາມອາຍນະ. ຄວາມອາຍນະ. ອາຍກ້ອງ ກ້ອງສາວແລ້ວ ອາຍກ້ອງ. ເອົາຕັ້ງເຊີແລ້ວແມ່ ໄຟໄມ້ເຂົານະ ມັນມອດແລ້ວນັ້ນໃດ ມອດແລ້ວໄດ໋ ໄຟໄມ້ເຂົາເຈົ້ານະ. ຮີບດັງເຊີ ມັນສຸກໄວໆນະ. ຜູ້ສາວບໍ່? ຜູ້ສາວປົບຢູ່ ເດີ ຜູ້ສາວເດີ. ໂອ້ ພື້ນລາວເຕັມຕາລ່າງທຸກຄົນ ເລີຍຫາຕາລ່າງຜູ້ສາວ. ຖ່າຍໃນບ້ານພຸ້ນນະ ມັນຫຼາຍຄົນ. ຮະ? ເອົາ ຖ່າຍເຈົ້າກ່ອນ ຍັງລະໄປ. ຮະ? ລາວເຮັດເພື່ອໜຶ້ງເຂົ້າ ໜຶ້ງເຂົ້າ ແຕ່ວ່າໄຟໄມ່ດັງເລີຍ ອາຍກ້ອງ. ໂອ້ ລາວກະແລ່ນໄປກະແລ່ນມາຢູ່. ໄດ້ສຸກແລ້ວຜູ້ສາວ? ຍັງ. ຮະ? ຍັງ. ຍັງ. ເຊັກແລ້ວ ແຫ້ງຢູ່ບ້ານເຮົາເນາະ. ແປ້ງຫອມບໍ່? ໂດຍ. ຈັກປີ? 14. 14. ເຮັດຫ້ອງເລີດແລ້ວລະ. ຫ້ອງ ມ.2. ຫ້ອງ ມ.2. ມ.2. ໂອ້ ມ.2. ອັນຢູ່ພຸ້ນນັ້ນບໍ່? ນ້ອງແປ້ງຫອມນີ້. ນ້ອງແປ້ງຫອມ ມັນຢູ່ບ້ານ ນີ້ແຫຼະ ເຮືອນລາວ ມາເຫັນແລ້ວ ເຫັນຕົວຈິງເດີພີ່ນ້ອງ. ເອົາ ເຈົ້າຄືມາໄວເດ້? ເອົາ ມາໄວແລ້ວ ຄືຮອດກ່ອນແຕ່ຂ້ອຍເນາະ. ມາທາງເດີນີ້ໄວບາດ. ໄວເບິ່ງເນາະ ແລ່ນລົດບຸດດຽວໜຶ່ງຮອດແລ້ວ. ເຈົ້າແປ້ງຫອມພີ່ນ້ອງເອີຍ ຄັນຫອມບໍ່ຫອມກໍມາລອງເອງເນາະ. ສາວແປ້ງຫອມບ້ານປາກກະຊະເນາະ. ບ້ານປາກກະຊະ ມີແຕ່ຜູ້ງາມໆເນາະ ສາວຜູ້ໄທແຖວນີ້ເນາະ. ສາວຜູ້ໄທແຖວນີ້ກໍຜູ້ງາມຫຼາຍເນາະ ຜູ້ສາວບ້ານນີ້ເນາະ. ພໍໄປເຫັນປຸບແລ້ວພີ່ນ້ອງເອີຍ. ສ່ວນຫຼາຍກໍແກ່ນຄົນປຸບເນາະ. ຢ້ານກ້ອງບໍ່ ຢ້ານຊຸມອາຍບໍ່ ກໍເປັນນັ້ນເລີຍ ເຂົາຍັງປຸບແທ້. ໄມ່ໄດ້ຜູ້ມາຖ່າຍບໍ່? ອາຍ. ສ່ວນຫຼາຍໄມ່ໄດ້ຜູ້ມາຖ່າຍບໍ່ແຖວນີ້? ໄມ່ໄດ້ເນາະ. ບໍ່ຊູມີເນາະ. ບ່າວຕຽງກໍໄມ່ເຄີຍມາເນາະ. ບ່າວຕຽງຄຳເນາະ. ເນາະ. ໄກເດ້ ຊົນນະບົດໄກ. ແມ່ນໆໆ ຕອນນີ້ໄປຫາເມືອງໄຊບົວທອງກໍປະມານ 50 ປາຍກິໂລເນາະ. ໄກເຕີບນະທຸກຄົນ. ແມ່ນ. 50 ປາຍກິໂລ ໄປກັບໄດ້ຢູ່ໄດ໋ຊັ້ນນະ. ບັດແຕ່ເມືອງໄຊບົວທອງໄປຫາແຂວງຄຳມ່ວນອີກພໍແຮງເນາະ. ທ່າແຂກບໍ່ ແຂວງຄຳມ່ວນນະ ພຸ້ນບໍ່? ໂຕແຂວງແທ້ນະ. ແມ່ນ ທ່າແຂກ. ເຄີຍໄປເທື່ອດຽວ. ຫາບໍ່ຈື່ແລ້ວ ເພາະວ່າຂີ່ລົດເມ. ເຄີຍກິນບໍ່ຂະໜົມປານນະ? ບໍ່? ຮະ? ເຈົ້າ ອັນແປ້ງຫອມ ຂະໜົມປານເຄີຍກິນບໍ່? ຂະໜົມປານ ບໍ່ເຄີຍກິນ. ມັນເປັນປີ້ງອັນເດ້. ເຂົ້າຕົ້ມແດະເຮົາແລ້ວ ບ້ານເຮົາ. ຊິໄປນັ້ນແຫຼະ ຄືເຂົ້າຕົ້ມເນາະ. ເຂົ້າຕົ້ມ ເຂົາເອີ້ນເຂົ້າຕົ້ມ ຂະໜົມປານ. ໂອ້ ເຈົ້າ ໜຶ້ງເຂົ້າແລ້ວແລ້ວບໍ່? ແລ້ວແລ້ວ. ປ້າ ຄືໜຶ້ງໄວແທ້. ຮຽບຮ້ອຍແລ້ວ. ແລ້ວແລ້ວ. ແລ້ວແລ້ວ ຍັງມີທັນສຸກບໍ່? ຜູ້ໃດ ນ້ອງສາວບໍ່ນີ້? ຫຼານ. ຫຼານ ຫຼານ. ສາວແປ້ງຫອມທຸກຄົນ. ເພາະວ່າລາວເຄີຍເຮັດຮ້ານເດ້ຕິທຸກຄົນ. ເປັນເລື່ອງຄືຢາຊິບໍ່ນ້ອງສາວ? ຢາ. ຮະ? ມັນຢູ່ໃຈກາງໝູ່ບ້ານເລີຍ ໄມ່ໄດ້ຄົນມາຊື້ບໍ່? ແຕ່ເກົ່າຂາຍ ຢາຂາຍແລ້ວ ເຂົາຕັ້ງຮ້ານໃໝ່ແລ້ວ ລົງມາພີ້. ເຂົາໄປຕັ້ງຮ້ານໃໝ່ ຮ້ານໃໝ່ຢູ່ຊິເດີ ຮ້ານໃໝ່ ຮ້ານໃໝ່ແຄມທາງຫັ້ນເດ້. ບ່ອນຄືວັດນັ້ນບໍ່? ໂດຍ. ອໍ ຮ້ານເອື້ອຍເຈົ້າບໍ່? ບໍ່ແມ່ນ. ຮ້ານອ້າຍ. ຮະ? ບໍ່ແມ່ນ. ຮ້ານພີ່ນ້ອງກັນບໍ່ນະ? ຮ້ານພີ່ນ້ອງ. ຖືວ່າໃຜໄປການມາກາຍກໍແວ່ຊື້ຢູ່ຫັ້ນບາດນີ້ເນາະ. ແວ່ຊື້ຢູ່ຫັ້ນແຫຼະ ຢາຂາຍເລີຍ. ລູກຄ້າເກົ່າເຈົ້າກໍຕ້ອງໄປຫັ້ນແຫຼະບາດນີ້. ເຮົາຈະນີ້ບໍ່ມີເດ້. ໂອ້ ພີ່ນ້ອງ ໂອ້ ຈົນຄ່ຳເນາະ ເຮົາມາທ່ຽວຊົມບ້ານລາວນີ້ກະ ສາວໂສດນີ້ແຫຼະ ສາວຜູ້ໄທ ພີ່ນ້ອງ ໄຄແຕ່ມີສັນຍານເນາະ. ບໍ່ເຄີຍມີຜູ້ມາແອ່ນມາລົມບໍ່? ຊ່ຳນີ້ບໍ່ທັນໄດ້ເອົາຜົວຕິ ບ້ານເຮົາອາຍຸ 14 15 ນີ້. ຍັງ. ຍັງເນາະ. ນີ້ແຫຼະ ຮັບແຂກຮັບຄົນດີນະ ນ້ອງສາວແປ້ງຫອມ ພີ່ນ້ອງ. ຮອບກ່ອນນັ້ນກໍໄປເຈີເພິ່ນຢູ່ທີ່ບ້ານທ່າກົກແຄນນະທຸກຄົນເອີຍ. ແມ່ນ. ວັນນີ້ເພິ່ນກໍມາບ້ານເດ້. ອັນນີ້ເປັນເຮືອນນ້ອງແປ້ງຫອມນະທຸກຄົນ. ເອົາ ກໍເຈີຫຼາຍໆເດີ ທີ່ເຄີຍສຳພາດ. ຂອບໃຈຫຼາຍເດີ ຜູ້ຊາຍຄົນງາມເດີ. ໂດຍ. ໜ້າຊິມາແວ່ມາຢາມເມີ ຂໍໃຫ້ໄດ້ຊູ້ໄດ້ແຟນໄວໆ. ເພິ່ນເລີເປັນອັນນີ້ ຜູ້ສາວວ່າອັນນີ້. ເອົ້າ ສາວໃໝ່ມາຮອດພີ້ເລີຍບໍ່? ອັນນີ້ຊື່ເລີໝູ່ນີ້ ຮະ? ປິ່ນໜ້າມາພີ້ ຢ່າປິ່ນໜ້າໄປພຸ້ນ ປິ່ນໜ້າມາພີ້. ອາຍເພິ່ນເລີ ຢູ່ນຳດຽວສອງຄົນແລ້ວອາຍ. ພາກັນມາແຕ່ເລີ ຫວ່າງເລີນີ້ນະ. ມາແຕ່ເຮີ ສາວໃໝ່ເດ້ນີ້. ຫາກະເຫັນສາວປາກະຊະນີ້ແຫຼະທຸກຄົນເນາະ. ປິ່ນຫຼັງເຊື່ອ ເບິ່ງທາງຫຼັງກໍຍັງງາມເລີຍ. ໂອ້ ແລ້ວພີ່ນ້ອງເອີຍ ປິດໄວ້ ປິດໄວ້. ອັນນີ້ເຈົ້າມາຫຼິ້ນນຳເພີຈ້ະ. ເອົ້າ ມາຫຼິ້ນນຳໝູ່ ເພິ່ນໝູ່ອາເພີອີກ. ອາບນ້ຳກັນເນາະ. ມາຫຼິ້ນນຳໝູ່ນີ້ຊິເລີ ຢູ່ພີ້ຄູ່ມື້ບໍ່ຜູ້ສາວ? ຮະ? ດຳມື ດຳມື. ມັນຊ້ຳເລີບໍ່? ນັ້ນໜ້ານີ້ຄືເມຍເບິ່ງແທ້. ຂີ້ຫຼາຍເມຍເຮີ ຂີ້ຫຼາຍເພິ່ນເລີຍນະ. ບັກງາມໆ ນີ້ໆ ຄືວ່າແຍ່ງແຫວນຢູ່ ບໍ່ຂີ້ຫຼາຍ. ແຍ່ງແຫວນຢູ່ຄູ່ມື້ເດ້. ກໍເບິ່ງຢູ່ແຫວນນະແກ ເບິ່ງຢູ່ແຫວນງາມກໍງາມເລີຍ. ຂ້າງໃຊ້ຄືປີ້ງປາ ຍ້ອນຄວາມຄິດຮອດແລ້ວຈັ່ງຕາມມາຫາຮອດພີ້ ປາກະຊະ. ຮະ? ເກັບຜັກເນົ່າ. ເກັບຊື່ຜັກເນົ່ານະ ຕາໜ້າຜູ້. ໂຕ ຊື້ນຳເລີຜູ້ສາວ ໄດ້ໂພດແລ້ວ. ຊື້ນຳເລີວະ ປົງ ຊິເລີເຮີນນະ ນີ້ບໍ່? ອໍ ຄືນີ້ເນາະ. ຜັກເນົ່າ ມາກິນນະ ຜັກເນົ່າ ຜັກຄາ. ໂອ້ ແນວແຊບຕົວະນີ້. ຊານລ້ານແປນຂອງເຜົ່າຜູ້ໄທເຮົານະທຸກຄົນນະ. ອັນນີ້ຢູ່ຄືແຄມທາງເລີຍໄດ໋ ຫຼັງນີ້. ໂອ້ ໜ້າຈະຍັງຫຼັງດຽວນີ້ແຫຼະທຸກຄົນເອີຍ ທີ່ວ່າຍັງມຸງດ້ວຍແປນນະ ໝົດໝູ່ບ້ານນີ້ນະ. ເອັດເພີນນະ ເກັບຜັກເນົ່າບໍ່? ເກັບຜັກບໍ່? ໂອ້ ໂຊນເນາະ ປ້າ ໂຊນກວ້າງເພິ່ນເນາະ. ເຮັດໂຊນໂລ່ມບໍ່? ເບິດບ້ານ. ໂອ້ ຫາກະເຄີຍເຫັນເນາະ ເພິ່ນຈະໄດ້ເພິ່ນມາປຸໄວ້ຢູ່ນີ້ເນາະ. ອໍ ໂຄງການບໍ່? ວ້າ ມາສະຫຼີກໍໄດ້ເນາະ. ໄດ້ນຳ ເຂົາຕໍ່ນຳເພື່ອຂ້າງແໜທຸກຄົນ ປຸມະເຜັດ ປຸອັນນ່າ ສາລີ ມະເຂືອ ມະແຕງ. ໂອ້ ປຸຄົບໝົດນະທຸກຄົນນະ. ນີ້ ອັນນີ້ເປັນໂຊນໂລ່ມໝົດໝູ່ບ້ານນະທຸກຄົນ ມາປຸນີ້ນະ ປຸໄວ້ທັງເພື່ອທັງມັນເດ້. ບັດແລ້ວກະເອົາໄປກິນທຸກຄົນເອີຍ. ເປັນໂຊນໂລ່ມນະ ໝົດໝູ່ບ້ານສາມັກຄີດຽວ ເຮັດນຳດຽວນະ. ທຸກຄົນເອີຍ ແຕ່ວ່າມື້ນີ້ເຮົາຈະ ອັນນ່າ ໄມ່ໄດ້ຢູ່ເບິ່ງຈົນຄ່ຳຈົນມືດທຸກຄົນນະ. ເຮົາຈະໄປທາງໃໝ່ແດ່ ເຮົາຈະໄປທາງອື່ນແດ່. ກະສຳລັບຄລິບວິດີໂອນີ້ ເຮົາຈະໄດ້ປິດພຽງສ່ຳນີ້ນະທຸກຄົນ. ດຽວພົບພໍ້ກັນໃໝ່ໃນຄລິບວິດີໂອໜ້າເນາະ.